ຳແບັກແລ້ວທຸກຄົນ ເລີ່ມຕົ້ນໃໝ່ເບິດເລີຍ. ຕອນນີ້ບໍ່ໄດ້ເວົ້າດີວ່ານ້ອຍນະ ຕອນນີ້ເຮົາກະຖືກຕັດ ຮາຍ ສະບາຍດີ ສະບາຍດີພີ່ນ້ອງ ນ້ອງສາຍແວວທັກທາຍສະບາຍດີພີ່ນ້ອງເບິດທຸກຜູ້ທຸກຄົນເດີ. ປາດຕິໂທ ບໍ່ໄດ້ໃຊ້ຄຳນີ້ດົນແຮງແລ້ວທຸກຄົນ ກະຄືປີໜຶ່ງແລ້ວເນາະ. ດົນບໍ່? ດົນແຫຼະ ປີໜຶ່ງກັບປາຍນິດໆເນາະທຸກຄົນ ນິດໆ. ແຕ່ວ່ານ້ອງກະຮູ້ສຶກຜິດຢູ່ທຸກຄົນ ທີ່ວ່າບໍ່ໄດ້ລົງຄລິບ. ກະຂອບມຸກຂອບໃຈທຸກຄົນເດີ ທີ່ວ່າຍັງກົດຕິດຕາມ ຂອບໃຈທີ່ຍັງຊັບພອດນ້ອງເນາະ ຂອບໃຈອີ່ຫຼີ ຂອບໃຈຫຼາຍໆທຸກຄົນ. ຮູ້ບໍ່ ເວລາທີ່ມີຄອມເມັນວ່າ ນ້ອງສາຍແວວ ທຳໄມໄມ່ລົງຄລິບ ນ້ອງສາຍແວວ ຢຸດທຳຄລິບຫຼືຍັງ ນ້ອງນະຮູ້ສຶກຜິດຕະຫຼອດທີ່ວ່າເຮັດແບບນັ້ນທຸກຄົນ. ແຕ່ກະບໍ່ເປັນຫຍັງເນາະ ນ້ອງກະບໍ່ໄດ້ຫາຍໄປແບບບໍ່ມີເປົ້າໝາຍທຸກຄົນ. ທີ່ຜ່ານມານ້ອງກະໄປເຮັດພາລະກິດມາ. ອຸ້ຍ ພາລະກິດຫຍັງ? ຢາກຮູ້ບໍ່? ດຽວນ້ອງມາຕອບໃນ EP ໜ້າເນາະ ຖ້າວ່າມີຄົນຢາກຮູ້ ຫຼືວ່າມີຫຼາຍຄົນນັ້ນແຫຼະກະຮູ້ແລ້ວ. ນ້ອງກະບອກຢູ່ໃນຊ່ອງເອື້ອຍໆເນາະ ເຊັ່ນຊ່ອງເອື້ອຍແນມ ເອື້ອຍຕາດຳທຸກຄົນ. ຖ້າວ່າໃຜຢາກຮູ້ອີກເທື່ອກະຄອມເມັນມາເນາະ ວ່ານ້ອງໄປເຮັດຫຍັງ. ນັ້ນແຫຼະ ກະຄືເຮົາບໍ່ໄດ້ກັບມາເລີຍໃນໄລຍະ 1 ປີເນາະທຸກຄົນເນາະ ກະໄດ້ຮຽນຮູ້ອີ່ຫຍັງຫຼາຍຢ່າງເລີຍ. ເຖິງວ່າຊິບໍ່ໄດ້ເຮັດຄລິບ ແຕ່ວ່າຕອນນີ້ເຮົາກະຄຳແບັກແລ້ວທຸກຄົນ 100% ເລີຍແຫຼະ 100% ເລີຍ. ເຮີ້ຍ ຍັງວ່າທຸກຄົນບໍ່ຄ່ອຍລຶ້ງການເວົ້າໜ້າກ້ອງປານໃດເດີ ເພາະວ່ານ້ອງບໍ່ໄດ້ເວົ້າດົນແຮງເນາະ ມັນກະຊິແບບ ອຶໆອະໆ ແຕ່ກະຢ່າມັນທຸກຄົນ ນ້ອງມາເລີ່ມຕົ້ນໃໝ່ ກະຄືເລີ່ມຕົ້ນໃໝ່ເບິດເລີຍ. ຕອນນີ້ບໍ່ໄດ້ເວົ້າດີວ່ານ້ອຍນະ ຕອນນີ້ເຮົາກະຖືກຕັດ ຖືກຕັດການເປັນພາດເນີຂອງຢູທູບໄປແລ້ວທຸກຄົນ ຄືມາເລີ່ມຕົ້ນໃໝ່ເບິດເລີຍ. ຝາກທຸກຄົນເປັນກຳລັງໃຈແດ່ເດີ ຊ່ອຍນ້ອງແດ່ ຊ່ອຍຄິດຄອນເທັນໃຫ້ນ້ອງແດ່ທຸກຄົນ. ໂອ້ຍ ຊະວ່າເປັນຄົນຈັ່ງຊີ້. ຖ້າວ່າໃຜຢາກໃຫ້ນ້ອງຖ່າຍຄລິບຫຍັງກະລອງຄອມເມັນເບິ່ງເນາະ. ຮູ້ບໍ່ ທີ່ຜ່ານມານະ ກ່ອນທີ່ຈະບໍ່ໄດ້ລົງຄລິບນະ ກະມີແບບເຫດການເນາະ ເຫດການແນວໃດ ເບື່ອທຸກຄົນ. ບໍ່ຮູ້ວ່າທຸກຄົນເບື່ອຄລິບເຮົາບໍ່ ແຕ່ວ່າເຮົານີ້ແຫຼະເບື່ອຄລິບຕົວເອງ ທີ່ວ່າເຮັດອີ່ຫຍັງຈຳເຈ. ເຮົາເຮັດອີ່ຫຍັງແນວເກົ່າ ເຮັດອີ່ຫຍັງຈຳເຈຫຼາຍ ເຮົາກະເປັນແບບເບື່ອເອງ ລະກະຄິດຕ່າງໆນານາວ່າທຸກຄົນຊິເບື່ອເຮົາ. ກະບໍ່ຮູ້ດອກວ່າທຸກຄົນເບື່ອຫຼືບໍ່ ແຕ່ວ່າເຮົານະເບື່ອເອງ ລະກະຢາກລອງເຮັດອີ່ຫຍັງໃໝ່ໆເນາະ. ນັ້ນຄືສາເຫດທີ່ວ່ານ້ອງຕັດສິນໃຈບໍ່ໄດ້ລົງຄລິບ ແລະກະຕັດສິນໃຈໄປເຮັດອັນອື່ນ ລະກະໂຈະໂຕນີ້ໄວ້ກ່ອນ. ຄິດວ່າຢາກເຮັດອັນນັ້ນນຳ ແລະກະຖ່າຍຄລິບໄປນຳ ແຕ່ວ່າໃນຄວາມເປັນຈິງລະເຮັດບໍ່ໄດ້ທຸກຄົນ ເພາະວ່າແບ່ງເວລາບໍ່ໄດ້. ເວົ້າງ່າຍໆກະຄືບໍ່ດຸພໍຫັ້ນແຫຼະ ຄືນ້ອງວ່າ. ເຖິງວ່າຊິຫາຍໄປດົນທຸກຄົນ ແຕ່ກະນ້ອງກະຍັງເປັນຄົນເກົ່າຢູ່ເດີ ຍັງເປັນນ້ອງສາຍແວວຄົນເດີມ. ແຕ່ວ່າມື້ນີ້ນີ້ຕັ້ງໃຈແຮງ ຕັ້ງໃຈລຸກຂຶ້ນມາອາບນ້ຳແຕ່ງໜ້າ ເພື່ອຊິຖ່າຍຄລິບໃຫ້ທຸກຄົນເບິ່ງ. ແຕ່ລະມື້ນີ້ກະແບບ ບາງມື້ກະອຸຍຸອາຍະເນາະ ແລ້ວແຕ່ອາລົມທຸກຄົນ ບໍ່ໄດ້ຈັ່ງຊີ້ຕະຫຼອດວ່າຊັ້ນຊະ. ຄັນວ່າໃຜມາເຫັນຕົວຈິງກະຢ່າຕື່ນເດີທຸກຄົນ. ແລະກະນ້ອງມີອີ່ຫຍັງຢາກຖາມທຸກຄົນໃນເລື່ອງຊື່ຊ່ອງເນາະ. ນ້ອງຮູ້ສຶກວ່າເຮົາລອງປ່ຽນຊື່ຊ່ອງໃໝ່ບໍ່? ຈັ່ງໃດເຮົາກໍເລີ່ມຕົ້ນໃໝ່ແລ້ວທຸກຄົນ ເລີ່ມຕົ້ນໃໝ່ ເຮົາເລີ່ມຕົ້ນໃໝ່ໝົດເລີຍເນາະຕອນນີ້. ປ່ຽນຊື່ຊ່ອງໃໝ່ບໍ່? ຖ້າວ່າປ່ຽນຊື່ຊ່ອງໃໝ່ນີ້ ເຮົາຕ້ອງປ່ຽນຊື່ວ່າຫຍັງນີ້ທຸກຄົນ? ຢາກໃຫ້ທຸກຄົນມີສ່ວນຮ່ວມນຳກັນໃນການຕັ້ງຊື່ຊ່ອງໃໝ່ຂອງນ້ອງ. ທຸກຄົນຈື່ນ້ອງໃນນາມນ້ອງສາຍແວວສາວລາວໃຕ້. ນ້ອງດີໃຈ ແລ້ວກະນ້ອງຂອບໃຈເອື້ອຍໆ ທີ່ວ່າພານ້ອງເຮັດ ແລ້ວກະຕັ້ງຊື່ຊ່ອງນີ້ໃຫ້ນ້ອງ. ແຕ່ວ່າມື້ນີ້ນ້ອງຢາກລອງຕັ້ງຊື່ຊ່ອງໃໝ່. ນັ້ນ ທຸກຄົນມີຄວາມຄິດແນວໃດທີ່ວ່ານ້ອງຈະປ່ຽນຊື່ຊ່ອງ? ນ້ອງກໍບໍ່ຮູ້ວ່າມັນເວີກບໍ່. ຢາກລອງເຮັດໃໝ່ໆ ແຕ່ຍັງບໍ່ໄດ້ຮູ້ໄດ້ວ່າຄອນເທັນທີ່ຊິເຮັດໃນອະນາຄົດນີ້ແມ່ນຫຍັງ. ແຕ່ວ່າມາໄວ້ກ່ອນ ກັບມາໄວ້ກ່ອນເນາະທຸກຄົນ. ຄລິບນີ້ອາດຊິແບບເວົ້າກັບໄປກັບມາ ຫຼືວ່າຕິດໆຂັດໆແດ່ເນາະທຸກຄົນ ເພາະວ່າມັນບໍ່ໄດ້ເວົ້າດົນແຮງ ເຮົາກໍບໍ່ຄ່ອຍລຶ້ງຫັ້ນແຫຼະທຸກຄົນ. ມາໃໝ່ທຸກຄົນ ຫວ່າງກີ້ນີ້ວິດີໂອເຮົາຢູ່ຊື່ໆກໍຖືກຕັດເນາະ ເພາະວ່າຄວາມຈຳເຕັມນັ້ນແຫຼະ. ອັນນີ້ກໍໃກ້ຊິປີໃໝ່ແລ້ວ ກະຕ້ອງເຄຍຮູບເກົ່າທີ່ວ່າມັນບໍ່ຈຳເປັນ ແລ້ວກະວິດີໂອເກົ່າເນາະທຸກຄົນ. ບໍ່ຮູ້ວ່າເປັນຫຍັງຈັ່ງຖ່າຍຫຼາຍແທ້ ຄວາມຈຳມັນກະ 256 ກິກ ແຕ່ວ່າມັນໄດ້ຮູບ ຮູ້ສຶກວ່າໜ້ອຍດຽວ ຫຼືວ່າເປັນນຳເຮົາຖ່າຍຮູບຫຼາຍເກີນໄປທຸກຄົນ. ນັ້ນແຫຼະ ແລ້ວກະເຮົາກະຕ້ອງເຄຍຄລິບ ເຄຍຮູບໂຕເກົ່າຖິ້ມເບິດເນາະທຸກຄົນເນາະ. ເລີ່ມຕົ້ນໃໝ່ ຊິກັບມາຖ່າຍຄລິບໃໝ່ແລ້ວ ຕ້ອງຫາພື້ນທີ່ທຸກຄົນ. ແລ້ວກະຢາກເປັນກຳລັງໃຈໃຫ້ທຸກຄົນເດີ ຕອນນີ້ທຸກຄົນເລີຍເນາະ ເຈີສະພາວະທັງນ້ຳມັນຂາດ ນ້ຳມັນແພງ ເຂົ້າຍາກໝາກແພງ ກະຂໍເປັນກຳລັງໃຈໃຫ້ທຸກຄົນ ຢາກໃຫ້ສູ້ເນາະ ສູ້ເທົ່ານັ້ນຈຶ່ງຈະລອດ. ຄລິບນີ້ເຮົາກະຊິຈົບພຽງເທົ່ານີ້ເດີ. ຂອບໃຈທຸກຄົນທີ່ວ່າຍັງຕິດຕາມ ຍັງຢາກຖ້າເບິ່ງນ້ອງເນາະ ຂອບໃຈອີ່ຫຼີ ຂອບໃຈຈາກໃຈຈິງ. ຂໍໃຫ້ທຸກຄົນທີ່ເຂົ້າມາເບິ່ງໃໝ່ ກົດຕິດຕາມ ແລະກະເປັນກຳລັງໃຈໃຫ້ນ້ອງແດ່ເນາະ ທັງຄົນໃໝ່ຄົນເກົ່າ ເຮົາກະຈະສູ້ໄປນຳກັນເດີທຸກຄົນ ສູ້ໆ. ຂໍໃຫ້ທຸກຢ່າງຜ່ານໄປດ້ວຍດີ. ສຳລັບຄລິບນີ້ນ້ອງກະຊິຂໍຈົບພຽງເທົ່ານີ້ເດີ. ຂອບອົກຂອບໃຈຫຼາຍໆ. ບາຍບາຍ ສະບາຍດີ.